ສະບາຍດີເນາະ ໃຜຢາກເຮັດພໍຂ້ອຍ ເຮັດຫຼາຍໆຄົນກໍໄປພິມເອງ. ອັນນີ້ກໍມີວິທີການງ່າຍໆເນາະ ເຮັດແບບນີ້ ເຮັດຈັ່ງໃດ? ບໍ່ຈັກກີ່ນາທີມັນກໍແລ້ວລະເນາະ. ວິທີການກໍຄືເຮົາໄປເຂົ້າທີ່ Gamma ເນາະ ພິມເສີດເຂົ້າໄປເລີຍວ່າ Gamma AI ເນີ້ຍ ຕິກເຂົ້າໄປເລີຍນີ້. ສຳລັບຜູ້ເຄີຍໃຊ້ແລ້ວມັນກໍຊິເຂົ້າມາເລີຍເນາະ, ແຕ່ສຳລັບຜູ້ບໍ່ເຄີຍໃຊ້ກໍລັອກອິນທົ່ວໆໄປກ່ອນເນາະ. ເມື່ອເຂົ້າແລ້ວກໍຊິມາເປັນໜ້າ Create ນີ້ເນາະ, ເຂົ້າໄປ Generate ນີ້ເຂົ້າໄປເລີຍ, ສ້າງເຂົ້າໄປເລີຍ. ແລ້ວກໍພິມບັນຍາຍໄປວ່າຢາກເຮັດຫຍັງ, ຖ້າເປັນພາສາໄກເຮົາເອງກໍໃກ້ໆ ກໍຄືພາສາໄທແຫຼະເນາະ. ພາສາລາວເຮົາຍັງບໍ່ທັນ ແຕ່ວ່າເຮົາພິມພາສາລາວໃສ່ມັນກໍຊິແປໃຫ້ຢູ່ເນາະ. ຍົກຕົວຢ່າງ ຂ້າພະເຈົ້າຂີ້ຄ້ານພິມ ຂ້າພະເຈົ້າກັອບປີ້ມາເລີຍເນາະ. ເນຍ ກັອບປີ້ມາແລ້ວແຫຼະ ຂ້າພະເຈົ້າ ເນຍ ກັອບປີ້ມາແລ້ວແຫຼະ ງ່າຍດີເວີຍ. ຈາກນັ້ນກໍວາງໃສ່ບ່ອນວ່າງໄດ້ເລີຍ. ເລືອກໝົດໃຫ້ຖືກເດີ Presentation ເດີ ຫຼືວ່າຈະໄປເອົາໄວ້ເວັບໄຊ ຫຼືວ່າຈະເປັນດັອກ ຫຼືເປັນໂຊຊຽວ ແຕ່ເຮົາຈະເອົາ Presentation ເນາະ ກໍ Generate ເຂົ້າໄປໂລດແຫຼະ. ແລ້ວມັນກໍຈະຕວດຂຶ້ນມາເລີຍເນາະ. ຕົວໃດເຮົາບໍ່ເອົາ ເຮົາກໍລົບອອກເນາະ. ຖ້າຈະເອົາກໍ ຕົວຢ່າງເຮົາຕ້ອງການພຽງແຕ່ຈັກຂັ້ນຕອນ ສີ່ໂຕບໍ ຫຼືວ່າມັນເປັນຕາເອົາບໍ່ໄດ້ກໍບໍ່ເປັນຫຍັງເນາະ. ຍົກຕົວຢ່າງວ່າ ຂ້າພະເຈົ້າຈະເອົາໄວ້ເບິດເລີຍນະ. ຕໍ່ມາກໍເປັນການເລືອກເທັມເພລດວ່າຈະເອົາເທັມເພລດແບບໃດ. ຂ້າພະເຈົ້າຈະເອົາເທັມເພລດແບບບໍດີ້ໄລເນາະ ແລ້ວກໍແບບມີດຽມ ເຈນເນີເຣດເລີຍ ກໍຈະເຈນໃຫ້ເນາະ. ມາໜ້ານີ້ ບາດນີ້ເຮົາເບິ່ງດູບາດນີ້ ຊິມາໄດ້ຫົວ ໂອ້ຍ ອອກມາໃຫ້ເລີຍ ງ່າຍໂຄດຊິວເລີຍໂຄດ. ແຕ່ວ່າເຮົາກໍຕ້ອງໄດ້ອ່ານເບິ່ງແດ່ເດ້ເນາະ ເພິ່ນວ່າຊິອາໄສແຕ່ເພິ່ນໄດ໋ ບາງເທື່ອບາງອັນເພິ່ນກໍບໍ່ຮູ້ເດ້ເນາະ. ແລ້ວລະ ກະດາວໂຫຼດແຫຼະເນາະ ຊ່ວງຟ້າວວຽກເນາະ ກະເອັກສະປອດອອກໄປເປັນ PDF ບໍ ຫຼືເປັນ PowerPoint ຫຼືເປັນຮູບພາບຊີ້ ເຮົາຊິເອົາເປັນ PowerPoint ເພາະວ່າສົ່ງໃຫ້ເຂົາເຈົ້າ ເຂົາຢາກໄດ້ PowerPoint ແຕ່ຍຸກປັດຈຸບັນນີ້ແຊເປັນອອນລາຍໄປເລີຍ ສະບາຍເລີຍ ຊິວໆ ນ້ອງເອີຍ. ຫຼັງຈາກແລ້ວ ມັນກໍຈະໂຫຼດມາເລີຍເນາະ ແລ້ວກໍກົດດອນໄປ ມັນກໍຈະໂຫຼດມາໃຫ້ເຮົາ ເຮົາກໍເປີດຂຶ້ນໄປເບິ່ງ ປຶບ ມັນຄືບໍ່ ປ້ວນ ຮຽບຮ້ອຍ ພີ່ນ້ອງເອີຍ. ໂຄດງ່າຍເລີຍ ງາມໆ ຮູບມັນກໍຈະເອົາມາໃຫ້ເລີຍ. ເຊິ່ງເຮົາຊິໄປຊອກຮູບພາບເນາະ ຈັດລຽງລຳດັບເປັນຂັ້ນເປັນຕອນຢ່າງງົດງາມເນາະ. ໄປລອງໃຊ້ເບິ່ງ. ສ່ວນຟອນເຮົາກໍຕົກແຕ່ງເອົາເນາະ ກໍຊິມາເຮັດໃຫ້ເຮັດເບິດກໍບໍ່ໄດ້ຕິ ກໍໄດ້ເຮັດເອົາເດ້ເນາະ. ໄປລອງເບິ່ງເດີພີ່ນ້ອງເດີ.